ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ພີ່ນ້ອງເອີຍ ມື້ນີ້ບ່າວຕູນກະບໍ່ໄດ້ມີຄລິບລົງ ບໍ່ໄດ້ລົງຄລິບ ແລ້ວກະບໍ່ໄດ້ໄປກັບທີມງານພີ່ນ້ອງ ບໍ່ໄດ້ພາທາງບ່າວຕຽງເພິ່ນໄປເລາະຖ່າຍພີ່ນ້ອງເອີຍ. ແບບວ່າບ່າວຕູນຍັງອອກໄປໃສບໍ່ໄດ້ ອັນນີ້ກໍຄືຄວາມເຊື່ອຖື ແມ່ມາບອກວ່າບໍ່ໃຫ້ໄປທາງໃດເດີ ວ່າຊັ້ນ. ແລ້ວກະບ່າວຕູນກະປານນັ້ນວ່າໄປໃສບໍ່ໄດ້ ແຕ່ອອກໄປຊື້ໝູໄດ້ພີ່ນ້ອງ. ຕອນນີ້ບ່າວຕູນອອກໄປຊື້ໝູ ໄປກັບບ່າວຝົນເພິ່ນໄປຊື້ໝູ. ແລ້ວກະຄລິບນີ້ບໍ່ໄດ້ມີຫຍັງຫຼາຍພີ່ນ້ອງ ມາເວົ້າເລື່ອງຂັ້ນຕອນ ຫຼືວ່າອົງປະກອບໃນການສູ່ຂໍມີຫຍັງແດ່ພີ່ນ້ອງເນາະ. ມີຫຍັງແດ່ ບ່າວຕູນກໍຊິມາເວົ້າເທົ່າທີ່ບ່າວຕູນຮູ້ພີ່ນ້ອງເອີຍ. ອັນນີ້ກໍຄືຂັ້ນຕອນແລກພີ່ນ້ອງ. ບ່າວຕູນອອກໄປຊື້ໝູ ໝູ ອັນນີ້ມັນຈຳເປັນພີ່ນ້ອງເອີຍ ຈຳເປັນຕ້ອງໄດ້ຊື້ ເພາະວ່າມັນຂຶ້ນກັບຮີດຄອງປະເພນີຂອງທາງບ້ານໜອງບອງເພິ່ນ. ເປັນຝ່າຍຊາຍກໍຕ້ອງໄດ້ຊື້ໝູໄປ ຝ່າຍຍິງໜ້າຈະແມ່ນໄກ່ບໍ ຫຼືວ່າປາ ປະມານນີ້ແຫຼະ. ແລ້ວກະໝູອັນນີ້ໃນບ່າວຕູນກັບບ່າວຝົນໄປຊື້ມື້ເຊົ້ານີ້ ຫາລົດບ່າວຝົນເພິ່ນໄປຊື້ຢູ່ພຸ້ນແຫຼະ ສາລະວັນພີ່ນ້ອງເອີຍ ໄປໄກ. ເບິ່ງໂຕນ້ອຍໆນີ້ ເບິ່ງໂຕນ້ອຍໆໄດ໋ນີ້ ໂຕລະ 2 ລ້ານພີ່ນ້ອງເອີຍ. ໂອ້ຍເນາະ ໂຕລະ 2 ລ້ານ ຊື້ໝູນີ້ ບໍ່ຊື້ກະບໍ່ແລ້ວພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າມັນແລ້ວເລີຍຫຼືບໍ່ ແຕ່ບ່າວຕູນຄິດວ່າອັນນີ້ແມ່ນຂັ້ນຕອນໃນການສູ່ຂໍ ກໍຄືມັນຈະມີອັນນີ້ ແລະ ແຕ່ຖ້າຂັ້ນຕອນນັ້ນແຕ່ງ ຂັ້ນຕອນແຕ່ງມັນຈະຫຼາຍກວ່ານີ້ພີ່ນ້ອງ. ຂັ້ນຕອນແຕ່ງ ຂັ້ນຕອນແຕ່ງງານມັນຈະຫຼາຍກວ່ານີ້ ແຕ່ວ່າຂັ້ນຕອນຂໍມັນປະມານນີ້ ຄິດວ່າ. ແລ້ວກະມື້ນີ້ແມ່ນຍັງບໍ່ໄດ້ມີການດຳເນີນຫຍັງເທື່ອພີ່ນ້ອງເນາະ ເພາະວ່າທາງນັ້ນເພິ່ນວ່າເພິ່ນຢາກກະກຽມພີ່ນ້ອງເອີຍ. ແລ້ວກະວັນສິນແດ່ ມື້ນີ້ເພິ່ນວ່າວັນສິນ ກໍເລີຍບໍ່ໄດ້ໄປ. ຕັ້ງກ້ອງກ່ອນ. ມື້ນີ້ແມ່ນວັນສິນພີ່ນ້ອງເອີຍ ວັນສິນ ແລ້ວກະບໍ່ໄດ້ໄປ ທາງເຮົາບໍ່ສາມາດໄປສູ່ຂໍໄດ້ ມັນເອີ້ນວ່າວັນບໍ່ດີ ວັນບໍ່ງາມ ວ່າຊັ້ນຊະ. ມື້ອື່ນພີ່ນ້ອງເອີຍ ມີແຕ່ວ່າມື້ອື່ນ ມື້ອື່ນນີ້ແມ່ນກາງເວັນເດີພີ່ນ້ອງເດີ ລົງໄປຂໍແມ່ນກາງເວັນປະມານຢູ່ 9 ຫຼື 10 ໂມງ. ກໍຢ່າລືມຕິດຕາມທາງຊ່ອງຂອງທີມງານ ຫຼືວ່າຊ່ອງບ່າວຕຽງເພິ່ນ ຫຼັກໆກໍຊ່ອງບ່າວຕຽງເພິ່ນລະ. ແຕ່ວ່າມື້ນີ້ກໍບ່າວຕູນກໍມີແຕ່ຖ່າຍເບື້ອງນີ້ ເບື້ອງຝ່າຍຊາຍ ຫຼືວ່າຝ່າຍບ່າວຕູນ. ແຕ່ວ່າບໍ່ຮູ້ທາງເບື້ອງນ້ອງບອງເພິ່ນ ເພິ່ນກະກຽມຫຍັງແດ່ພີ່ນ້ອງ ເພິ່ນມີການເຮັດແນວໃດແດ່. ກໍເອີ້ນວ່າຄັ້ງປະຫວັດຕິສາດກໍວ່າໄດ້ພີ່ນ້ອງເນາະ ທີ່ມີບ້ານຫ້ວຍດຳໃໝ່ກັບບ້ານອ່າງແຕ່ງງານກັນຫັ້ນນະ ຄັ້ງປະຫວັດຕິສາດເລີຍພີ່ນ້ອງ. ຖ້າແຕ່ກ່ອນບໍ່ເຄີຍມີ ແລ້ວກໍເລີຍວ່າບໍ່ຮູ້ວ່າຮີດຄອງເພິ່ນເປັນແນວໃດ. ອັນນີ້ຄືຄັ້ງປະຫວັດຕິສາດ ຄົນແລກ ຫຼືວ່າຄູ່ແລກເລີຍພີ່ນ້ອງ ຄູ່ແລກເລີຍ ທີ່ຈະມີການສູ່ຂໍກັນ ກໍຄືຄູ່ແລກເລີຍຂອງບ້ານເລີຍພີ່ນ້ອງ ໂດຍສະເພາະບ້ານຫ້ວຍດຳໃໝ່ກັບບ້ານອ່າງເພິ່ນ ແມ່ນຄູ່ແລກເລີຍ. ກະຢ່າລືມຕິດຕາມໄປເບິ່ງນຳກັນພີ່ນ້ອງ ລຸ້ນໄປນຳກັນວ່າ ເພາະວ່າເວົ້າເລື່ອງຄ່າສິນສອດ ຫຼືວ່າຄ່າດອງນີ້ແມ່ນມື້ອື່ນນີ້ແຫຼະ ຈະມີການເວົ້າ ທາງຝ່າຍນ້ອງບອງເພິ່ນຈະຮ້ອງເທົ່າໃດ ແລະ ທາງບ່າວຕູນຮ້ອງເທົ່າໃດ ທາງບ່າວຕູນຈະມີການຕໍ່ລອງບໍ່ ຖ້າເບິ່ງພີ່ນ້ອງເອີຍ. ຝົນຕົກພີ່ນ້ອງ ຝົນຕົກຢູ່ບ້ານນີ້. ຢູ່ບ້ານບ່າວຕູນນີ້ຝົນຕົກພີ່ນ້ອງເອີຍ. ພໍດີບ່າວຕູນມາແຕ່ໄປຊື້ໝູ ຝົນຕົກປຸບນອນເລີຍ ທີມງານໂທມາບໍ່ໄດ້ຍິນພີ່ນ້ອງ ຝົນຕົກສຽງດັງ. ພໍດີບ່າວນົງ ບ່າວຕຽງເພິ່ນໂທມາຖາມວ່າ ມື້ນີ້ມີຄວາມຄືບໜ້າຫຍັງແດ່? ພໍດີບ່າວຕູນກະໄດ້ບອກທາງບ່າວນົງເພິ່ນວ່າມື້ນີ້ບໍ່ໄດ້ໄປນຳເດີ ເພາະວ່າຍັງໄປໃສບໍ່ໄດ້ ຍັງຕ້ອງໄດ້ກະກຽມ ກະກຽມທຸກຢ່າງພີ່ນ້ອງເອີຍ. ທາງບ່າວຕູນນີ້ຊິບອກເດີ ທາງບ່າວຕູນນີ້ມີຫຍັງແດ່ພີ່ນ້ອງເນາະ ໃນຂັ້ນຕອນໃນການສູ່ຂໍຂອງນ້ອງບອງໃນຄັ້ງນີ້ມີຫຍັງແດ່ ກໍຄືມີໝູ ມີແບ້ພີ່ນ້ອງເອີຍ ໝູນີ້ສາມໂຕ ແບ້ສອງ ບໍ່ຮູ້ວ່າເພິ່ນເຮັດຫຍັງແດ່ ມີແບ້ສອງໂຕ ຕາມບ່າວຕູນຄິດໜ້າຈະແມ່ນວ່າ ໃຫ້ຄອບຄົວນ້ອງບອງນີ້ຢ່າງລະໂຕ ແລ້ວກໍໃຫ້ບ້ານ ໃຫ້ທາງບ້ານນະ ບ້ານນ້ອງບອງ ກໍຄືບ້ານຢ່າງລະໂຕ ແບ້ໂຕໜຶ່ງ ໝູໂຕໜຶ່ງ ແລ້ວກໍມີໝໍ້ພີ່ນ້ອງເອີຍ ໝໍ້ ໝໍ້ໃດ ໝໍ້ແບບໃດກໍໄດ້ ຂໍແຕ່ເປັນໝໍ້ ໝໍ້ແກງບໍ່ ໝໍ້ຂາວບໍ່ ຈັ່ງຊີ້ກໍໄດ້ຄືກັນ. ໂຕນີ້ແມ່ນໃຫ້ບ້ານ ອັນນີ້ຄືຮີດຄອງປະເພນີຂອງບ້ານເພິ່ນ ຄືເຮົາບໍ່ເຄີຍເຈີ ບໍ່ເຄີຍເຫັນ ເຮົາຮູ້ສຶກວ່າ ເອີ ອີຫຍັງວະ ຄືເປັນແບບນີ້ແບບນີ້. ແຕ່ວ່າທາງບ້ານເພິ່ນກໍຄື ອັນນີ້ຄືຕ້ອງມີພີ່ນ້ອງ ຕ້ອງມີ. ໂທ້ ຂະໜາດໃນການສູ່ຂໍຍັງສ່ຳນີ້ ເຂົ້າດອງຊິສ່ຳໃດເນາະນ້ອງບອງ. ແຕ່ວ່າມື້ອື່ນພີ່ນ້ອງເນາະ ມື້ອື່ນນີ້ຈະໄດ້ມາ ນ້ອງບອງນີ້ຈະໄດ້ມາຢູ່ເຮືອນບ່າວຕູນແລ້ວມື້ອື່ນ. ຢ່າລືມເບິ່ງນຳກັນເລີຍພີ່ນ້ອງເນາະ ບໍ່ວ່າແຕ່ໃຜຈະອັບເດດ ກໍຢ່າລືມເບິ່ງນຳກັນທຸກຊ່ອງທາງທີມງານຂອງພວກເຮົາ ແມ່ນມື້ອື່ນ. ແລ້ວກໍ FC ຄອມເມັນວ່າໃຫ້ບ່າວຕູນລົງຄລິບແດ່ວ່າຊັ້ນ ໃຫ້ບ່າວຕູນລົງຄລິບ ຄືບໍ່ມີຈັງຫວະຊິຖ່າຍພີ່ນ້ອງ ຄືໄປຊື້ໝູມື້ນີ້ກະຊິຖ່າຍກໍບໍ່ມີຈັງຫວະ ສອງມາກໍພໍດີໄປນຳລົດບ່າວຝົນ ເພາະວ່າທາງພໍ່ຂອງບ່າວຝົນເພິ່ນຟ້າວຢາກໃຊ້ລົດ ແຕ່ວ່າບ່າວຝົນເພິ່ນກໍເຫັນໃຈ ຕອນແລກບ່າວຕູນວ່າຊິໄປນຳລົດບ່າວເຈັບ ແຕ່ວ່າລົດບ່າວເຈັບມັນບໍ່ເໝາະກັບການຊື້ໝູ ເພາະວ່າເຮົາຕ້ອງໃສ່ ເພາະວ່າໝູໃຫຍ່ຈັ່ງຊີ້ແຫຼະ ໝູໃຫຍ່ ມັນບໍ່ເໝາະ ແລ້ວກໍເລີຍໄປນຳລົດບ່າວເຈັບເພິ່ນ ລົດບ່າວຝົນເພິ່ນ ແຕ່ລົດບ່າວຝົນເພິ່ນກໍທາງພໍ່ເພິ່ນຢາກໃຊ້ລົດໄປວຽກໄປງານຂອງເພິ່ນ ທາງພໍ່ເພິ່ນກໍໂທນຳບ່າວຝົນຕອນໄປ. ມື້ວານນີ້ກະທາງບ່າວຕູນກະໄດ້ເວົ້າຢູ່ມື້ວານນີ້ ແຕ່ເວົ້ານຳຄລິບບ່າວອານົງ ກະຄືລາຍລະອຽດ ກະຄືບ່າວຕູນຊິມາເວົ້າເລື່ອງຫຼັງການສູ່ຂໍໄປຫາງານແຕ່ງ ມັນເປັນແບບໃດພີ່ນ້ອງ. ຕົວຢ່າງວ່ານີ້ສູ່ຂໍ ອັນນີ້ຄືງານແຕ່ງ ໃນລະຫວ່າງນີ້ ມັນຈະມີປະເດັນໜ້ອຍໜຶ່ງພີ່ນ້ອງ ກໍຄືທັງເບິດຄົນຢູ່ໃນເຮືອນຂອງບ່າວຕູນເອງ ແລ້ວກໍທັງເບິດຄົນຢູ່ໃນເຮືອນຂອງນ້ອງບອງເພິ່ນ ເຮົາຈະບໍ່ສາມາດໄປຫາສູ່ກັນໄດ້ ໂດຍສະເພາະຂຶ້ນເຮືອນ ໂດຍສະເພາະຂຶ້ນເຮືອນ ມັນຈະເຫັນໃຈບ່ອນທີ່ວ່າ ຖ້າທາງເຮືອນບ່າວຕູນມີຄວາມເຈັບເປັນ ຫຼືເຮືອນນ້ອງບອງ ຫຼືວ່າເຮືອນພໍ່ແມ່ນ້ອງບອງຫັ້ນນະ ມີການເຈັບເປັນ ຕົວນີ້ແຫຼະມັນຍາກ ເຮົາຊິໄປຫາສູ່ບໍ່ໄດ້ ແລະວຽກງານເຮົາກໍຍັງບໍ່ສາມາດຊ່ວຍກັນໄດ້ພີ່ນ້ອງເອີຍ. ບ່າວຕູນບໍ່ຮູ້ຊິເອີ້ນພາສາຜູ້ໃຫຍ່ຢູ່ໃນບ້ານນີ້ເພິ່ນເອີ້ນຫຍັງເນາະ ບໍ່ຮູ້ຊິເອີ້ນ ແຕ່ຊິວ່າງ່າຍໆກໍຄະລຳວ່າຊັ້ນຊະພີ່ນ້ອງເອີຍ. ຖ້າເຮົາໄປ ເຮົາກະມີຄວາມອັນເປັນໄປ ໂຕນີ້ມັນຄືຄວາມເຊື່ອຖື ແລະ ມັນເຄີຍເກີດຂຶ້ນພີ່ນ້ອງ. ຍ້ອນວ່າເຄີຍເກີດຂຶ້ນ ແລະ ຜູ້ໃຫຍ່ຈຶ່ງມີຄວາມເຊື່ອຖືແບບນີ້. ມັນຈະເປັນບັນຫາໂຕນີ້ພີ່ນ້ອງເນາະ. ມັນຂຶ້ນກັບວ່າບ່າວຕູນມີເງື່ອນໄຂຫຼືບໍ່ພີ່ນ້ອງ. ຖ້າບ່າວຕູນມີເງື່ອນໄຂ ຖ້າບ່າວຕູນມີເງື່ອນໄຂພໍ ກໍຊິໄດ້ແຕ່ງໄວໆ ຊິໄດ້ແຕ່ງໄວໆ ຂໍປຸບ ແລ້ວກະກະກຽມເລີຍ ກະກຽມງານເລີຍ. ຕົວຢ່າງວ່າງານມີຫຍັງແດ່ ຕົວຢ່າງວ່າເຮັດງານໃນຄັ້ງນີ້ມີຫຍັງແດ່ ຕົວຢ່າງວ່າມີງົວມີຄວາຍບໍ່ ຈັ່ງຊັ້ນຈັ່ງຊີ້ ບ່າວຕູນກໍຕ້ອງກະກຽມ ກະກຽມທຸກສິ່ງທຸກຢ່າງເລີຍ ກະກຽມເບິດ ທາງບ່າວຕູນພ້ອມ ທາງນັ້ນພ້ອມ ຈັດ. ແລ້ວວິທີຈັດນີ້ ບ່າວຕູນຍັງບໍ່ຮູ້ ຍັງບໍ່ໝັ້ນໃຈເທື່ອ ແລ້ວກໍຍັງບໍ່ຮູ້ເທື່ອວ່າຈະຈັດໃນຮູບແບບໃດ ກໍຄືມີສອງຮູບແບບ. ໜຶ່ງ ແບບດັ້ງເດີມ ແບບດັ້ງເດີມກໍຄືແບບຊົນເຜົ່າບ່າວຕູນເອງ. ສອງ ກໍແບບນີ້ແຫຼະ ແບບທົ່ວໄປ ແບບກໍຄືລາວລຸ່ມ ແບບຄືລາວສົດ. ແຕ່ຖ້າຈັດແບບດັ້ງເດີມ ບ່າວຕູນຈະລືມໝູ່ລືມພວກເລີຍ. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າໂດຍປົກກະຕິແລ້ວຢູ່ບ້ານນີ້ ຖ້າຈັດດັ້ງເດີມ ມັນບໍ່ເໝາະສົມກັບການທີ່ເຮົາເຊີນໝູ່ພວກມາຮ່ວມນຳ. ເພາະວ່າຫຍັງ? ເພາະວ່າຄັນຈັດແບບດັ້ງເດີມນີ້ ຈະໃຊ້ເວລາຫຼາຍມື້ພີ່ນ້ອງເອີຍ ຈະໃຊ້ເວລາຫຼາຍມື້ ເປັນ 2 ມື້ພຸ້ນໄດ໋ງານ. ຄັນຈັດແບບດັ້ງເດີມ ມື້ທີໜຶ່ງ ທາງຝ່າຍຍິງ ຫຼືວ່າພໍ່ແມ່ຝ່າຍຍິງ ຈະມາເຮືອນຝ່າຍຊາຍ ມາເວົ້າມາລົມ ມາເວົ້າເລື່ອງຄ່າດອງນີ້ແຫຼະ ເວົ້າງ່າຍໆຊະ ເວົ້າເລື່ອງຄ່າດອງ ຈະວ່າງ່າຍໆ ເວົ້າເລື່ອງຄ່າດອງ ມາເອົາຄ່າດອງນຳລູກເຂີຍ ຄ່າດອງທີ່ຕົວເອງໄດ້ຮ້ອງໄວ້ ຕົວຢ່າງວ່າໄດ້ຮ້ອງເງິນ 10 ລ້ານ 20 ລ້ານ ແລ້ວທາງລູກເຂີຍເພິ່ນບໍ່ສາມາດເອົາມາກອງໃຫ້ ຍັງບໍ່ແລ້ວເດ້. ຖ້າສົມມຸດວ່າບໍ່ໄດ້ຕາມທີ່ຮ້ອງຂໍ ບໍ່ໄດ້ ຍັງບໍ່ແລ້ວ. ອັນນີ້ກໍຄືມື້ທີໜຶ່ງ. ມື້ທີສອງ ກໍຄືມື້ທີ່ຝ່າຍເຈົ້າບ່າວໄປເຮືອນເຈົ້າສາວ ໄປງານຢູ່ຫັ້ນ ແລ້ວກະຕົວຢ່າງວ່າຄ່າດອງນີ້ 20 ລ້ານ ແລ້ວຕອນມື້ແລກ ມື້ທີ່ພໍ່ເຖົ້າ ຫຼືວ່າແມ່ເຖົ້າມາເຮືອນລູກເຂີຍ ແລະ ລູກເຂີຍໄດ້ມອບ 10 ລ້ານ ສົມມຸດເນາະ ກໍຈົ່ງໄວ້ 10 ລ້ານ 10 ລ້ານແມ່ນເອົາໄປມອບຢູ່ເຮືອນຂອງພໍ່ເຖົ້າແມ່ເຖົ້າ ປະມານນັ້ນ. ເປັນສອງມື້. ແຕ່ຖ້າເປັນງານລາວ ງານແບບລາວລຸ່ມ ເຮົາກະກຽມໃນມື້ໜຶ່ງມື້ແຫຼະ ກະກຽມທຸກສິ່ງທຸກຢ່າງ ມີຫຍັງແດ່ ອົງປະກອບມີຫຍັງແດ່ ກະກຽມປຶບໆໆໆ ແລ້ວຕົກລົງວ່າເຮົາຈະຈັດຢູ່ເຮືອນໃຜ ແລ້ວແຕ່ວ່າສົມມາພາຄວນຢູ່ເຮືອນຜູ້ໃດ ຢູ່ເຮືອນເຈົ້າສາວບໍ່ ຫຼືເຮືອນເຈົ້າບ່າວ ກໍວ່າກັນໄປ. ກະກຽມແຕ່ມື້ດຽວ ກະກຽມໂຕທີ່ແບບວ່າໜັກໆແດ່ຈັກໜ່ອຍ ແບບມື້ດຽວ. ຫຼັງຈາກນັ້ນມື້ທີສອງກໍຄືຈັດເລີຍ ແລ້ວກະແລ້ວແລ້ວເລີຍ ປະມານນັ້ນ. ແຕ່ຖ້າຄັນຖາມວ່າກະກຽມມາຍົກມາຍ່ອຍມີຫຍັງແດ່ ກໍຫຼາຍຢ່າງແຫຼະ. ຕົວຢ່າງວ່າເຮົາຢາກເຊີນຜູ້ໃດ ຢາກເຊີນຊວນຜູ້ໃດ ເຮົາກໍຕີເປັນບັດເຊີນ ຕີເປັນຊອງ ເຮົາກໍເຮັດຊອງເອົາ ຊອງບັດເຊີນ ແລ້ວກໍໄປເລາະສົ່ງເລາະແຈກ ແລ້ວວ່າຜູ້ໃດຜູ້ໃດ ໝູ່ພວກ ຍາຕິພີ່ນ້ອງ ພີ່ນ້ອງເນາະ. ແລ້ວກະມັນດີຢ່າງໜຶ່ງພີ່ນ້ອງ ຖ້າເຮັດງານລາວລຸ່ມມັນ ເຮົາຈະໄດ້ອັນນ່າ ໜຶ່ງ ໄດ້ໝູ່ພວກມາເບິດ ຄົນຮັກແພງ ຄູບາອາຈານທີ່ເຮົາເຄີຍນັບຖື ແລ້ວກະຍາຕິພີ່ນ້ອງທາງບ້ານ ໄດ້ມາໝົດເລີຍ ເພາະວ່າເຮົາໃສ່ບັດເຊີນ ໄດ້ມາໝົດເລີຍ. ແຕ່ຖ້າເຮັດແບບກະລຶມ ຊິເວົ້າ ຊິຍ້ອນເວົ້າອີກຄັ້ງໜຶ່ງ ຖ້າເຮັດແບບຂອງຊົນເຜົ່າກະຕູ ຫຼືວ່າເຮັດແບບດັ້ງເດີມຂອງບ່າວຕູນເອງ ກໍຄືຈະເຮັດ ຕົວຢ່າງວ່າພີ່ນ້ອງກະແທ້ ພີ່ນ້ອງສັນຈຳ ຍົກຕົວຢ່າງ ຄືນນີ້ບ່າວຕູນເນາະ ບ່າວຕູນ ແລ້ວກໍມີແມ່ບ່າວຕູນ ແລ້ວກໍຝ່າຍພໍ່ແມ່ຂອງແມ່ບ່າວຕູນຈະມາຮ່ວມບໍ່ໄດ້ ພີ່ນ້ອງເນາະ. ຝ່າຍພໍ່ແມ່ຂອງແມ່ບ່າວຕູນນີ້ມາຮ່ວມບໍ່ໄດ້ ກໍຄືວ່າຫຍັງ ມັນເປັນຈັ່ງຊີ້ ຝ່າຍຍິງນີ້ເປັນຄົນ ເອີ້ນວ່າ ເວົ້າເລື່ອງການກິນການຢາກຫັ້ນນະ ຝ່າຍຍິງຈະຊື້ໄກ່ ຊື້ປາ ຊື້ໄກ່ຊື້ປາ ຝ່າຍຊາຍນີ້ຊິຊື້ປະເພດໝູ ປະເພດຊີ້ນ ປະເພດຊີ້ນ ຝ່າຍຊາຍປະເພດຊີ້ນ ປະເພດເງິນ ປະເພດຄຳ ແມ່ນຝ່າຍຊາຍ. ແລ້ວໃນເມື່ອຈັ່ງຊີ້ ແລ້ວໃນເມື່ອຈັ່ງຊີ້ ບ່າວຕູນນີ້ເປັນຖືກ ບ່າວຕູນກັບນ້ອງບອງເນາະ ບ່າວຕູນນີ້ຈະຊື້ປະເພດຊີ້ນ ປະເພດຄຳ ປະເພດເງິນ ແລ້ວທາງຝ່າຍແມ່ຂອງບ່າວຕູນ ຝ່າຍແມ່ຂອງພໍ່ແມ່ຂອງບ່າວຕູນ ດັ່ງເດີມນີ້ແມ່ນຊື້ໄກ່ຢູ່ແລ້ວ ຊື້ໄກ່ຊື້ປາ ແລ້ວຖ້າຊິມາຊ່ອຍບ່າວຕູນ ແມ່ນຊ່ອຍ ມັນບໍ່ຖືກ ພີ່ນ້ອງ ມັນບໍ່ຖືກ ເພາະວ່າບ່າວຕູນໄດ້ຊື້ໝູ. ເວົ້າອາດຈະງົງນະ ບ່າວຕູນກໍງົງຄືກັນ ພໍ່ແມ່ພີ່ນ້ອງໜ້າຈະງົງ. ແຕ່ຖ້າ ຕົວຢ່າງວ່າອ້າຍເຂີຍຂອງບ່າວຕູນ ອ້າຍເຂີຍນີ້ ອັນນີ້ແມ່ນໄດ້ມາຊ່ອຍໂດຍຕົງເລີຍ. ຖ້າແມ່ນຮີດຂອງບ້ານບ່າວຕູນ ແມ່ນໂດຍສະເພາະຜູ້ເປັນອ້າຍເຂີຍ ຫຼືວ່ານ້ອງເຂີຍ ພວກນີ້ນີ້ຈະມາຊ່ອຍໂດຍຕົງເລີຍ. ເຈົ້າມີເງິນເທົ່າໃດ ເຈົ້າມີຫຼາຍແຮ່ງດີ ເຈົ້າໄດ້ຊ່ອຍ ເຈົ້າໄດ້ຊ່ອຍງານ. ຈະບໍ່ໄດ້ຈຳກັດວ່າເຈົ້າມີເທົ່ານີ້ ເຮົາມີເທົ່ານັ້ນ ບໍ່ໄດ້ຈຳກັດ ບໍ່ໄດ້ຈຳກັດ ກໍແລ້ວແຕ່ວ່າເຈົ້າມີເທົ່າໃດ ເຈົ້າຈະມາຊ່ອຍແບບນີ້. ອັນທາງອ້າຍເຂີຍຂອງບ່າວຕູນຈະມາ ຈະສາມາດມາຮ່ວມໄດ້. ຮະ ສະບາຍດີ ຖ່າຍຄລິບຢູ່ ມາ ມາ ເຮັດດອກ ບໍ່ເປັນຫຍັງ ມາ. ອີ່ຫຍັງ ເຫຼັກ ມາຂໍເຫຼັກ. ແມ່ນ ຂໍຫຼືຢືມ? ຂໍ ຂໍນຳພໍ່ແມ່ພີ່ນ້ອງເດ້. ເອົາ ຂໍ ເອົາ ເອົາ ຂໍ ຂໍ ເອົາ ຂໍ ເອົາ ໄປເລີຍ ບໍ່ ເອົາໂລດນະ ບໍ່ຕ້ອງອາຍເດ້ ຊິເວົ້າ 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 ຢືນກໍໄດ້ ຢືນກໍໄດ້. ເອົາ ອັນນີ້ຄືນ້ອງຊາຍພີ່ນ້ອງເອີຍ. ມາຕັດອັນນັ້ນກ່ອນ ຕັດເລື່ອງກ່ອນ ຊິມາເວົ້າເລື່ອງນີ້ກ່ອນ. ອັນນີ້ຂອງນ້ອງຊາຍຂອງບ່າວຕູນ ກໍຄືລູກຂອງນ້າສາວ. ທາງນ້ອງເພິ່ນກໍເຮັດເຮືອນຄືກັນ ແລ້ວຕອນນີ້ນ້ອງເພິ່ນມາຂໍເຫຼັກ ເຫຼັກແບບໃດ? ເຫຼັກ 12 ເຫຼັກ 12 ແຕ່ວ່າຂອງອ້າຍນີ້ມັນຈະເຫຼັກ 10 ແມ່ນ ຊິໃສ່ບໍ່? ມີແຕ່ເຫຼັກ 10 ຈັກເສັ້ນ? ເສັ້ນດຽວ ເສັ້ນດຽວ. ຊິໃສ່ໃສເຫຼັກ 10 ເຫຼັກ 12? ບ່ອນ ເທຄານ. ໂອ້ ໄດ້ຄືກັນ ໄດ້ ໄດ້ ໄດ້ແຫຼະ. ບໍ່ແມ່ນເຫຼັກບ່າວຕູນດອກ ເຫຼັກພໍ່ແມ່ພີ່ນ້ອງ ເຫຼັກ FC. ແຕ່ວ່າຄັນບໍ່ມີແທ້ໆ ກະເອົາເສັ້ນໜຶ່ງ. ບາງເທື່ອຕອນນີ້ນີ້ອ້າຍເປັນຄົນໃຫ້ ແລະ ບັດໜ້ານີ້ນ້ອງເປັນຄົນໃຫ້ກໍມີ ຂະໜາດນັ້ນນະ. ເອົາເລີຍ ຂອບໃຈ. ເພິ່ນມາຂໍພີ່ນ້ອງ ນ້ອງຊາຍກະເພິ່ງພາອາໄສເຊິ່ງກັນແລະກັນຫັ້ນລະ. ບ່າວຕູນກໍເຄີຍຂໍນຳເພິ່ນ ຂໍຫຼາຍຢ່າງຫຼາຍແນວ ນັບບໍ່ຖ້ວນດອກ ຄັນເວົ້າເລື່ອງຂໍນີ້. ເປັນນ້ອງຊາຍ ລູກຊາຍຂອງນ້າສາວ ຂອງນ້ອງສາວຂອງແມ່ບ່າວຕູນ. ໂອເຄ ບັດນີ້ກໍຊິມາເວົ້າຕໍ່ເລື່ອງເມື່ອກີ້ນີ້. ແຕ່ຖ້າເນາະ ເວົ້າເລື່ອງລູກເຂີຍ ລູກເຂີຍ ສົມມຸດອ້າຍເຂີຍ ຫຼືວ່າລູກເຂີຍຂອງແມ່ຫັ້ນ ແຕ່ຖ້າບ່າວຕູນມີເອື້ອຍ ຫຼືມີນ້ອງສາວເອົາຜົວ ທາງນ້ອງເຂີຍບໍ່ສາມາດມາຮ່ວມໄດ້ອີກເນາະ. ເພາະວ່າຖ້ານ້ອງສາວຂອງບ່າວຕູນເອົາຜົວປຸບ ບ່າວຕູນເປັນຝ່າຍອອກໄກ່ຫຼືເປັດ ເອີຍ ໄກ່ຫຼືປາ ປະມານນີ້. ແລະທາງຝ່າຍນ້ອງເຂີຍຫັ້ນບໍ່ສາມາດ ເອີຍ ຝ່າຍອ້າຍເຂີຍຫັ້ນບໍ່ສາມາດມາຮ່ວມງານທາງບ່າວຕູນໄດ້ ແຕ່ສາມາດໄປຮ່ວມງານທາງນ້ອງເຂີຍຂອງບ່າວຕູນຫັ້ນ ປະມານນັ້ນ. ມັນຈະສັບສົນແດ່ຈັກໜ່ອຍ ບ່າວຕູນອະທິບາຍບໍ່ຖືກ. ກໍປະມານນັ້ນພີ່ນ້ອງເອີຍ. ກໍມື້ນີ້ກໍຊິມາແຈ້ງເລື່ອງ ເປັນຫຍັງບ່າວຕູນບໍ່ໄດ້ໄປທາງໃດ ໄປກັບທີມງານ. ສອງ ກໍມາເວົ້າເລື່ອງຂັ້ນຕອນໃນການສູ່ຂໍວ່າເປັນຈັ່ງໃດ ແລ້ວກໍມາເບິ່ງຕົວຈິງວ່າມື້ອື່ນນີ້ແຫຼະວ່າມີຫຍັງແດ່ ແລ້ວກໍການຕົກລົງ ເວົ້າເລື່ອງສິນສອດຄ່າດອງມັນຢູ່ທີ່ເທົ່າໃດ ແລ້ວກໍບ່າວຕູນຊິມາສະຫຼຸບອີກຄັ້ງໜຶ່ງວ່າສິນສອດຂອງນ້ອງເພິ່ນເທົ່າໃດ ມີຫຍັງແດ່ ແລ້ວກໍຊິຕີເປັນເງິນສົດທັງໝົດເທົ່າໃດ ພີ່ນ້ອງເນາະ. ກະສຸດທ້າຍທ້າຍສຸດນີ້ ບ່າວຕູນກະບໍ່ໄດ້ມີຫຍັງຫຼາຍ ກະຂໍສະແດງຄວາມຮູ້ສຶກດີໃຈພີ່ນ້ອງ ດີໃຈທີ່ຕັ້ງແຕ່ນັ້ນມາ ບ່າວຕູນບໍ່ຄິດເລີຍວ່າມີໃນມື້ນີ້ພີ່ນ້ອງເນາະ. ໂດຍສະເພາະພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນທີ່ຊ່ວຍຊັບພອດກັນມາຕະຫຼອດ ບໍ່ວ່າຈະຊັບພອດໜ້ອຍ ຊັບພອດຫຼາຍ ຫຼືຊັບພອດໃນການເບິ່ງຄລິບຂອງບ່າວຕູນ ແລ້ວກະເຊຍໃຫ້ບ່າວຕູນກັບນ້ອງບອງໄດ້ສົມຫວັງກັນອີ່ຫຼີ. ແລ້ວກະຢ່າງທີ່ມີອ້າຍຜູ້ໜຶ່ງຢູ່ຝຣັ່ງເສດ ເພິ່ນໂທມາເມື່ອຄືນນີ້ ເພິ່ນວ່າ ໂອ້ຍ ອ້າຍດີໃຈ ເພິ່ນວ່າ ອ້າຍດີໃຈແຮງ ເວົ້າບໍ່ໄດ້ເລີຍ ເພິ່ນວ່າເວົ້າບໍ່ອອກເລີຍ ແບບດີໃຈແຮງ ເພິ່ນວ່າ ເພິ່ນວ່ານ້ອງສົມຫວັງແລ້ວ ເພິ່ນວ່າເຫັນຄວາມຮັກຂອງພວກນ້ອງ ອ້າຍຄິດຮອດອະດີດຂອງອ້າຍ ເພິ່ນວ່າ. ໂອ້ຍ ບ່າວຕູນກໍໄດ້ແຕ່ໂດຍ ແບບເຂົ້າໃຈຄວາມຮູ້ສຶກເພິ່ນຫັ້ນນະ ເພິ່ນ ຊິແມ່ນເພິ່ນກໍຮູ້ສຶກວ່າແຕ່ກີ້ເພິ່ນເປັນແບບໃດແບບໃດຫັ້ນນະ. ກໍມີແຕ່ປະມານນັ້ນພີ່ນ້ອງເນາະ. ກໍຢ່າລືມຕິດຕາມເບິ່ງທີມງານເຮົາ ຜູ້ໃດໄດ້ໄປທາງໃດກໍຕິດຕາມໄປເບິ່ງນຳກັນພີ່ນ້ອງ. ກະຊ່ວງນີ້ບ່າວຕູນຈະບໍ່ໄດ້ຖ່າຍຄລິບເລື້ອຍໆ ຫຼືວ່າບໍ່ໄດ້ຖ່າຍຄລິບເປັນສີ່ຫ້າຄລິບຄືແຕ່ກ່ອນເດີພີ່ນ້ອງ ເພາະວ່າມີວຽກຫຼາຍແດ່ຈັ່ງຊີ້. ບາງເທື່ອບາງສະຖານທີ່ ບາງຈັງຫວະ ບາງເວລາກະບໍ່ເໝາະສົມໃນການຖ່າຍ ກະໂຕນີ້ເຮົາຫຼີກລ່ຽງບໍ່ໄດ້ພີ່ນ້ອງເນາະ. ຕົວຢ່າງວ່າຄືມື້ເຊົ້ານີ້ ບ່າວຕູນຊິຖ່າຍຕອນໄປຊື້ໝູ ບັດຕອນທີ່ເຮົາຢາກຖ່າຍ ພັດເຈົ້າຂອງຮ້ານເພິ່ນບໍ່ໃຫ້ຖ່າຍ ບ່າວຕູນຂໍຖ່າຍແລ້ວ ວ່າຂໍອະນຸຍາດຖ່າຍເດີ ໄດ້ບໍ່? ເພິ່ນວ່າ ໂອ້ ບໍ່ໄດ້ເດີ ເພິ່ນວ່າບໍ່ໃຫ້ຖ່າຍ. ບ່າວຕູນກໍເລີຍບໍ່ຖ່າຍ ກໍເລີຍບໍ່ໄດ້ຖ່າຍ. ມື້ເຊົ້ານີ້ກໍເລີຍບໍ່ໄດ້ຖ່າຍຫຍັງເລີຍ. ບັດຊິມານີ້ ມາຮອດເຮືອນ ວ່າຊິຖ່າຍເລີຍ ຕອນເອົາໝູລົງ ເພິ່ນວ່າຝົນຕົກ ເອົາໝູລົງກ່ອນ ແລ້ວຈຶ່ງ ແລ້ວກະຂຶ້ນໄປຢູ່ບ່ອນນອນ ຫຼັບຊ້ຳພີ່ນ້ອງ ບໍ່ໄດ້ຖ່າຍ. ແລ້ວກະນັບແຕ່ນີ້ຮອດມື້ອື່ນມື້ຮື ກະຊິຖ້າເບິ່ງ ຖ້າບ່າວຕູນມີໂອກາດໄດ້ຖ່າຍ ກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຖ້າບໍ່ມີກະ ຈັ່ງໃດບ່າວຕູນກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ພີ່ນ້ອງເນາະ. ແຕ່ກະບ່າວຕູນຊິພະຍາຍາມຖ່າຍໃຫ້ໄດ້ຢ່າງໜ້ອຍມື້ລະຄລິບຊະ ໃນຊ່ວງທີ່ບໍ່ມີເວລາຖ່າຍແບບນີ້. ແຕ່ຖ້າທີມງານມາ ບ່າວຕູນບໍ່ປະຕິເສດ ແຕ່ຖ້າທີມງານມາອັບເດດ ບ່າວຕູນບໍ່ປະຕິເສດ. ທີມງານມາຖ່າຍກໍມາຖ່າຍໄດ້ ບໍ່ປະຕິເສດໃນການມາຖ່າຍມາອັບເດດ. ຈັ່ງໃດກໍເປັນການຊ່ວຍເຫຼືອຄືກັນພີ່ນ້ອງເນາະ ກໍປະມານນັ້ນ. ໂອເຄພີ່ນ້ອງເອີຍ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງ. ກໍສຳລັບຄລິບນີ້ກໍປະມານນີ້ ຖ້າບໍ່ເຂົ້າໃຈບ່ອນໃດ ບໍ່ເຂົ້າໃຈບ່ອນໃດທີ່ບ່າວຕູນເວົ້າ ກໍສາມາດທັກຫາໄດ້ ຫຼືລໍຖ້າເບິ່ງ ລໍຖ້າເບິ່ງນຳກັນ ບັດມື້ສູ່ຂໍກັນອີ່ຫຼີ ຫຼືວ່າຮອດມື້ແຕ່ງພຸ້ນແຫຼະ. ຢ່າລືມຕິດຕາມເບິ່ງໄປຮອດມື້ນັ້ນວ່າເປັນແບບໃດແບບໃດ ທີ່ບ່າວຕູນເວົ້າ ບາງເທື່ອກໍບໍ່ຖືກແດ່ ບ່າວຕູນເວົ້າກໍມີ ແຕ່ກໍຖືກກໍຖືກໜ້ອຍໜຶ່ງ ບ່າວຕູນກໍບໍ່ຄ່ອຍຮູ້ຄືກັນ ກໍແຕ່ເທົ່າທີ່ຮູ້ມາແມ່ນປະມານນັ້ນພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວຕູນຊິຂໍຈົບຄລິບນີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ແລະກໍຂອບອົກຂອບໃຈຫຼາຍໆທີ່ຊື່ນຊອບ ຫຼືວ່າຊື່ນຊົມນ້ອງບອງ ແລ້ວກໍບ່າວຕູນໂດຍມາຕະຫຼອດ. ໂດຍຫຼັກໆກໍຄືທາງຜູ້ໃຫຍ່ໃຈບຸນທີ່ຊ່ວຍຊັບພອດຕັ້ງແຕ່ນັ້ນມາຈົນຮອດປັດຈຸບັນນີ້. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລ້ວກໍພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆ ໃຫ້ຖືກເລກຖືກເບີ ໄປພ້ອມໆກັນພີ່ນ້ອງ. ໄປ ສະບາຍດີເດີ ເຈີກັນໃນຄລິບຕໍ່ໄປພີ່ນ້ອງ. ໄປ ບ່າວຕູນກະຊິອອກເມືອທ່າແຕງຄືກັນ ຊິໄປຊື້ເຄື່ອງກະກຽມນີ້ແຫຼະ ແຕ່ວ່າບໍ່ຮູ້ວ່າຄັນອອກໄປຢ້ານທີມງານເຂົາຊິເຂົ້າມາ ແຕ່ກະບ່າວຕູນໂທບອກແລ້ວວ່າ ຍັງບໍ່ຄ່ອຍສະດວກປານໃດ ເພາະວ່າໄປນັ້ນໄປນີ້ຫັ້ນນະ. ໄປພີ່ນ້ອງເອີຍ.